40 ບາດ 48 ບາດເດ້. ຫັ້ນນະ ອ້າຍເວົ້ານຳນະ. ຖາມນ້ອງລູກ ເຈັບທ້ອງຕິ? ຂີ້ເມື່ອຍຕິ? ຫຶ? ຂີ້ເມື່ອຍລະບອກແມ່ໄດ໋ ແມ່ພໍ່ຊິໄປຊື້ໃຫ້. ຖືວ່າມັນຫັນແລ້ວ ມັນຫາກສົບໂປເນາະ. ດູດ ນອນກາງຄືນລະດູດຢູ່ຫັ້ນ ດູດສົບນະ. ສົບໄຂ່ໝູກີວິວ ດູດ ອັນນີ້ກໍໄດ້ ຄູ່ມື້ນີ້ກໍໄດ້ ນັ້ນນະ ແປ້ວນ້ຳລາຍຫາດູດຍ້ອຍໆ ຢູ່ຫັ້ນ. ສະບາຍນະ ມືມັນເອງເດ້ ມືມັນຫັ້ນເນາະ. ຫຶ? ເປັນຫຍັງເກາະ? ໄປກິນນ້ຳຕິ. ບອກອ້າຍວິວໜ່ອຍແມ່ລູກ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເອົ້າ ພີ່ນ້ອງເອີຍ ບາດນີ້ມາຮອດເຮືອນຮອດຊານແລ້ວເດີ ບ່າວບອດນະ ມາແຕ່ໂຮງບານມຸກດາຫານຮຽບຮ້ອຍແລ້ວ ມາຮອດເຮືອນ ໜ້າກ້ຳດຳແຫຼເບິດ ພີ່ນ້ອງເອີຍ ໄປກໍໄດ້ ຈົນຊິໂຊຍອດເຮົາກໍໄດ້ ກວດບໍ່ພໍ້ ພີ່ນ້ອງເອີຍ ເປັນໄອເດີ ເພິ່ນກວດບໍ່ພໍ້ ເລີຍຂໍເພິ່ນມາ ບາດນີ້ເອົາເພິ່ນວາງຢາມາໃຫ້ນ້ອງເດຍກິນເນາະ. ເອົາ ກ່ອນອື່ນຂໍກາບທັກທາຍສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ບ່າວບອດກະມານີ້ ຊິມາໂທຫານ້ອງວິວ ອັບເດດອາການເບິ່ງກ່ອນ ພີ່ນ້ອງເອີຍ ຕອນນີ້ເປັນຈັ່ງໃດເນາະ ເພິ່ນໄຄແດ່ແລ້ວບໍ່ ຫຼືວ່າຈັ່ງໃດ ຊິໂທໃຫ້ກຳລັງໃຈອ້າຍວຽງຫັ້ນລະ ເວົ້າງ່າຍໆກໍຄືຊ່າງວຽງ ອ້າຍບ່າວບອດນີ້ລະເນາະ. ກໍຄືບ່າວບອດໄດ້ຖ່າຍຄລິບທີ່ວ່າເປີດໃຈຄຸຍກັນຕົງໆລົງໄປຕອນມື້ເຊົ້ານີ້ເນາະ ຕອນເຊົ້າ ຫຼາຍຄົນກໍເມັ້ນວ່າບ່າວບອດນະໃຈດຳ ຫຼານຕົວເອງແທ້ໆ ຍັງເວົ້າໃຫ້ ບໍ່ໃຫ້ກຳລັງໃຈວ່າຊັ້ນ. ມັນບໍ່ແມ່ນແນວນັ້ນເດີພີ່ນ້ອງ ເຮົາກໍເວົ້າແບບວ່າຕາມຄວາມເປັນຈິງຫັ້ນນະ ເວົ້າແບບຢາກໃຫ້ອ້າຍ ຮຶດສູ້ ມີກຳລັງໃຈສູ້ນະ ມີຫຍັງກໍຕ້ອງບໍ່ຍອມແພ້ ເວົ້າງ່າຍໆຊະ ເພື່ອລູກ ເພາະວ່າລູກລາວກໍຍັງຜູ້ດຽວນີ້ ເຮົາຄິດໃສ່ຫົວອົກຂອງຄົນເປັນພໍ່ ຂະໜາດເຮົາເປັນນ້ອງຊື່ໆ ນ້ອງ ເພາະນ້ອງລຸງວຽງ ເຮົາຍັງໄຫ້ຫຼາຍເທື່ອແລ້ວ ຕັ້ງແຕ່ມື້ໄປອັນທຳອິດເຫັນອ້າຍເລາະໄຫ້ ເຮົາແຮງອຸກແຮງ ພີ່ນ້ອງ ນອນກໍບໍ່ໄດ້. ແຕ່ວ່າໄປເວົ້າອັນນັ້ນລະ FC ເພິ່ນວ່າເຮົາໃຈດຳຫຼາຍ ເຮົາກະຈັກຊິວ່າແນວໃດລະເນາະ ໃຜບໍ່ເປັນເຮົາຄືຊິບໍ່ເຂົ້າໃຈດອກເນາະ ພີ່ນ້ອງ. ເພາະວ່າເວົ້າງ່າຍໆຊະ ນ້ອງເດຍ ຄອບຄົວເຮົາກັບລູກເມຍນີ້ກະຈັກຊິຫັນໜ້າເພິ່ງຜູ້ໃດແລ້ວຫັ້ນນະ ພີ່ນ້ອງ. ໃຜມັນກະຢູ່ໃນມໍລະສຸມຊ່ວງນີ້ນະ ພີ່ນ້ອງເອີຍ. ເວົ້າງ່າຍໆ ເຮົາຊິສູ້ໄປນຳກັນກັບອ້າຍເຮົາ. ເຮົາມາ ພີ່ນ້ອງເອີຍ ເຮົາມາມື້ນີ້ກະມາຢ້ຽມຢາມແມ່ແລ້ວເນາະ ແລ້ວກະພານ້ອງເດຍມາ ເພາະວ່າລາຄາມັນກະຄ່ອນຂ້າງຈະ ຢູ່ໄປກະເສຍງົບໄປຫຼາຍ ສູ້ເກັບເງິນໂຮມໄວ້ໃຫ້ອ້າຍດີກວ່າ ຜູ້ທີ່ຈຳເປັນກວ່ານະ. ເຮົາກະຈຳເປັນຢູ່ ແຕ່ວ່າເຮົາກະກວດເບິ່ງແລ້ວສອງສາມເທື່ອ ສອງເທື່ອເຮົາກວດບໍ່ພໍ້ ດຽວກວດສອງມື້ກໍບໍ່ພໍ້ນະ ເຊື້ອໂລກ. ເລີຍມາ ເອົາເພິ່ນໃສ່ຢາຂ້າເຊື້ອເປັນຫຍັງຕ່າງໆ ມື້ທຳອິດແລ້ວເພິ່ນໃສ່ຢາສອງຄືນ ຫາຍດີແລ້ວກະມາເນາະ ກະວາງຢາມາກິນພ້ອມ. ຊື້ຢາມາກິນກະເບິດ 2000 ເກືອບ 3000 ພີ່ນ້ອງເອີຍ. ກ່ອນຊິມານີ້ກະໄດ້ໂຕ ທໍ່ແຕ່ຊື້ຢາເດ້ຫະ ບໍ່ທັນກ່ຽວກັບແນວອື່ນ. ລົດກະລາງບໍ່ເວົ້າເຖິງດອກນະເນາະ. ໜ້າແຫຼ້ໜ້າອິດເບິດພີ່ນ້ອງເອີຍ ເມື່ອຍໂຊ. ແນວໄປກໍບໍ່ໄດ້ຄ່ອຍນອນເດ້ ເພິ່ນກໍທ່ຽວກວດ ທ່ຽວຕວດອາການລູກສາວແຫຼະເນາະ. ເພິ່ນກໍດູແລດີ ກໍຂໍຂອບບຸນຂອບຄຸນທາງພະຍາບານທາງໄທ ທາງໝໍຝັ່ງມຸກດາຫານ ເພິ່ນກໍເອົາໃຈໃສ່. ເ ຖິງເຮົາຊິເປັນຕ່າງດ້າວໄປກໍ ເພິ່ນກໍຍັງເອົາໃຈໃສ່ພີ່ນ້ອງເອີຍ. ຢ່າງເຊັ່ນນ້ອງວິວ ເພິ່ນກໍຍັງດູແລຢ່າງແບບວ່າ ສ່ຳຄົນໄທຫັ້ນນະ ເວົ້າງ່າຍໆຊະ ສ່ຳເຮົາເປັນຄົນໄທ ເພິ່ນບໍ່ໄດ້ກ່ຽວກັບຊົນຊາດ ເພິ່ນດູແລດີອີ່ຫຼີ ກ່ຽວຈອບຈົນທ້າວວິວນະຫາຍດີ ຈົນທ້າວວິວນະແຂງແຮງແລ້ວ ດຽວນີ້ນະ ບໍ່ເຖິງຂັ້ນຫາຍດີຂາດ ກະແຂງແຮງຂຶ້ນນະ ເຮັດໃຫ້ຊ່າງວຽງນີ້ຍິ້ມໄດ້ຈັກໜ້ອຍໜຶ່ງພີ່ນ້ອງເອີຍ. ແຕ່ວ່າກໍລໍເບິ່ງອາການຕໍ່ໄປ ເຮົາກໍຍັງຊິອັນນັ້ນຢູ່ໃດ໋ພີ່ນ້ອງເອີຍ ຍັງຊິຂ້າມໄປຢູ່ໃດ໋ ໄປຫາຫຼານ ເພາະວ່າເຮົາທ່ຽວຢ້ຽມກັນ ເຮົາຕ້ອງໄດ້ທ່ຽວຢ້ຽມກັນ ໃຫ້ກຳລັງໃຈກັນ. ມາອື່ນ ເອົາໂອລິຊິມາ ມາຮື ມາຮືເຮົາກໍຊິຂ້າມໄປຫາເພິ່ນອີກເນາະ. ລາງເທື່ອກໍຊິພາລູກບ່າວບອດອີກຜູ້ໜຶ່ງ ລູກຊາຍໄປກວດອີກ ເພາະວ່າໝໍນີ້ມັນກໍເປັນໄອນີ້ແລ້ວ ອ້າຍນາງເດຍນີ້ແຫຼະເນາະ. ໄປຢ້ຽມຊ່າງວຽງ ແລ້ວພາລູກຊາຍໄປເລີຍ ກວດເບິ່ງຄືນ ເພາະວ່າຢ້ານມັນເປັນແຮງເນາະ. ເອົາ ມື້ນີ້ເຮົາກໍຊິໂທອັນນັ້ນພີ່ນ້ອງເອີຍ ໂທໄປຫາທາງອ້າຍວິວເພິ່ນສາກ່ອນພີ່ນ້ອງເອີຍ ຫຼືວ່າຊ່າງວຽງລະນ້ອງວິວ ໂທໃຫ້ກຳລັງໃຈ ແລະ ຖາມເບິ່ງອາການໃຫ້ FC ເບິ່ງຟັງນຳກັນ. ໄປພີ່ນ້ອງ ໂທກັນເລີຍ. ອາໂລ ຫຍັງ? ເປັນແນວໃດ? ໂທຈອບນີ້ແລ້ວ. ຮອດເຮືອນແລ້ວເດ້. ກິນເຂົ້າ ກິນເຂົ້າແລ້ວມັນກໍລ້າງຫູດັງຫູລອຍ ມັນໃຫ້ມັນນອນ. ນອນແລ້ວ. ຍັງບໍ່ຫຼັບຊັ້ນເນາະ ໃຫ້ມັນນອນພັກຜ່ອນ. ເອີ ເປັນໃດ ໄຂ້ຂຶ້ນເລື້ອຍໆບໍ່ ຫຼືວ່າແນວໃດ? ເບິ່ງກໍໄຂ້ ມັນຫາກໄອມື້ນີ້ ຈັກເປັນຫຍັງຕອນແລງມື້ນີ້ໄອ. ໄອບາດນີ້. ສຽງດັງຕຸດໆໆຢູ່ຫັ້ນແຫຼະ. ຍົກເຄື່ອງໃຫ້ເນາະ. ສູ້ແລ້ວ ມັນບໍ່ຈັກແນວເຮັດເດ້ ນອນຟັງໄປເລື້ອຍໆ ມີຫຍັງຈັ່ງໂທປຶກສາກັນແທ້ເຮົານະ. ເອີໆ ແນວໃດກໍໃຫ້ສູ້ນະ ຄືນລະ 50,000 ບາດມານີ້ ຢ່າໄປຄິດຢາກຖອຍເດັດຂາດ ຂອງແບບນີ້ ຄືນລະແສນມານີ້ ມັນ ຖອຍບໍ່ໄດ້ ຂາຍເບິດເຮືອນສີ່ຫ້າຫຼັງແຖວນີ້ ມັນບໍ່ຈັກແນວເຮັດເດ້. ແອວຢາກກິນລູກຊີ້ນ ຊິລົງໄປຊື້ລູກຊີ້ນເອົາໃຫ້ກໍ ມັນຄືຄ່ຳແລ້ວ. ເຊເວັ່ນເດ້. ເອົາ ຊື້ເຊເວັ່ນ ຂອງວິວນະຢາກ ມັນກິນຫັ້ນກິນນີ້ໄດ້ແດ່ແລ້ວຕິ. ມັນຢາກ ຢາກລະລູກລະໃດນີ້ແລ້ວ ເບິ່ງມັນນີ້. ຫວານຳກະຢາກ. ດີໆ ເພິ່ນ ໝໍເພິ່ນ ເຈົ້າເມືອຮອດເຮືອນແລ້ວຕິ? ມາຮອດແຕ່ 4 ໂມງພຸ້ນ ເຮົາມາຮອດເຮືອນ. ມາຂີ່ລົດໝໍໂອ້ມາເດ້ ມັນງ່າຍ. ໝໍພັດຊິໄດ້ໝໍໃຫຍ່ບໍ່ໄດ້ເຂົ້າ ມື້ນີ້ວັນຈັນ. ໃຫ້ເພິ່ນກວດດູອາການໄປເນາະ. ຈ່າຍວັນຈັນພຸ້ນແຫຼະ ເພິ່ນຊິມາຈະ ມາແຈ້ງກະ. ອັນນີ້ໝໍພະຍາບານເຂົາບໍ່ຈັກຊ້ຳວ່າຄ່າອອກຊີເຈນເທົ່ານັ້ນເທົ່ານີ້ແຕ່ມື້ຫັ້ນນະ. ຄ່າຫ້ອງຊື່ໄດ້ອັນ 2,000 ນະ. ມາຊື້ເບິ່ງແລ້ວຫັ້ນໃດ. ເອົາ ເອົາ ແນວໃດກະແນວ ມັນຕ້ອງໄດ້ລຸຍ. ລຸຍແລ້ວ ຕ້ອງລຸຍຢູ່ແລ້ວ. ນອນກັນສາມຄົນແລ້ວບາດນີ້ເນາະ ເພິ່ນໃຫ້ເຂົານອນເບິດສາມ ແຕ່ວ່າ ເອີ ກໍດີແລ້ວ ຄັນເພິ່ນໃຫ້ເຮັດແບບນັ້ນໄດ້ລະ ທຳອິດລະນອນຢູ່ນອກຫ້ອງເນາະ ນອນຢູ່ນອກຫ້ອງ. ເອື້ອຍພິມລາວວ່າໃຫ້ໄປຫາເຊົ່າຫ້ອງນອນເດີ ລາວວ່າ ເອື້ອຍຊິຈ່າຍໃຫ້ດອກ ລາວວ່າ ຄັນອັນ ບໍ່ແລ້ວ ນອນນຳກັນນີ້ລະ ພໍໄດ້ມັນໄອມັນຫຍັງ ພໍໄດ້ຈີກກະດາດທິດຊູ ມັນຍັງຊ່ອຍກັນເດ້. ເວົ້າພື້ນ ຄັນອັນເພິ່ນບໍ່ໃຫ້ເຂົານອນນຳນະ ນອນຢູ່ນອກມັນອັນຕະລາຍເດ້. ຈັກອັນຕະລາຍບໍ່ອັນຕະລາຍແລ້ວ ຟີວາຂຶ້ນມາ ຈົນ ເຕັງບໍ່ໄດ້ເອົາຖົງໄວ້ນອກໄດ້ ຄຳນອນນອກຜູ້ດຽວ ເຕັງມາໃຫ້ແມ່ໂຫຼນໄວ້ຢູ່ໃນ ມີແຕ່ຖົງເຕັງ. ຢ້ານເຂົາມາຈີ້ເອົາຕິ. ເຂົາມາດຶງເອົາຕອນນອນຫຼັບ ໃຜຊິຮູ້ເມື່ອ. ນ້ຳເຕັງເອົາໄວ້ສອງຂວດ ຍັງໃນກະເປົາ ຍັງຫາບໍ່ເຫັນ. ນ້ຳເປົ່າຊື່ກໍໄດ້ ມີຂວດດຽວ ເຕັງເອົານຳໂຕສອງຂວດ. ເອີ ໄປແລ້ວ. ເອົ້າ ຄົນແທ້ແຫຼະ ຄົນຍ່າງໄປຍ່າງມາແຖວນັ້ນແຫຼະ. ນັ້ນເດ້ ນາງເດຍກໍໄດ້ມາຮອດ ຫຼິ້ນໂທລະສັບລະ. ນັ້ນເດ້ ສະບາຍດີລຸງແດ່ລູກ ສະບາຍດີລຸງວຽງແດ່. ສະບາຍດີ. ມາຮອດເຮືອນລະ ດຽວ ອ້າຍວິວ. ໃສອ້າຍວິວ ຫັ້ນເດ້ ໃສອ້າຍວິວ ຫັນແລ້ວ ສູ້ເດີອ້າຍວິວເດີ. ຂໍເສື້ອແມ່ແດ່ ບໍ່ມີສັນຍານ. ໂອ້ ພໍ່ຄຸຍກັບອ້າຍວິວກ່ອນ ຕ້ອງໄດ້ໃຊ້ແມັດຕະຫຼອດວ່າ ພໍ່ກັບແມ່ກໍໄດ້. ພີ່ວິວ ເມືອແລ້ວ. ດີເຊົາໄວໆເດີ ໂຕຄັນຢາກມາເດີ ຂີ້ເດີ. ຕ້ອງກິນຢາຈຸບເຈືອເກັ່ງໆເດີ. ຊິໄດ້ມັນຫັນໃຈ ມັນຢາຫັນໃຈເບິດໂຄງແລ້ວ ແລ້ວກໍໄດ້. ເອີ ຢາແລ້ວເນາະ. ເອີ ປົກກະຕິມັນແຫຼະ. يا فتيات لا تترددن، افتحن بسرعة. ມາເວົ້ານຳອ້າຍວິວນີ້. هيا افتحي. ນີ້ໆ ອ້າຍເຮົາຢາກມານະ ມາເດີອ້າຍວິວເອີຍແມ. ມາເຮືອນລະຫຼາຍ. ໃສ່ເວົ້າໄດ້ນະ ອ້າຍວິວນະ ໄຫ້ຫຍັງອັນນະ ຫຼືບໍ່ໄດ້ໄຫ້ບໍ່? ບໍ່ໄດ້ໄຫ້. ດຽວຊື້ໃຫ້ໃນຖົງເຈົ້າຫັ້ນລະ ຢ່າເປົ່າ ຖົງໂຕນ້ອຍ. ຢ່າເປົ່າວ່າເດີ. ລະໄມ້ນີ້ນະ ເດີ. ລະໄມ້ລະໃດນີ້ນະ. ຄັນໄປຊື້ໃນເຊເວັ່ນ ມັນກໍເປັນສີ່ອັນ 40 ບາດ 48 ບາດເດ້. ຫັ້ນນະ ອ້າຍເວົ້ານຳລະ. ຖາມນ້ອງກ່ອນລູກ ເຈັບທ້ອງຕິ? ຂີ້ເມື່ອຍຕິ? ຫຶ? ຂີ້ເມື່ອຍລະບອກແມ່ໄດ໋ ແມ່ພໍ່ຊິໄປຊື້ໃຫ້. ຖືວ່າມັນຫັນແລ້ວ ມັນຫັກສົບໂປເນາະ. ດູດ ນອນກາງຄືນລະດູດຢູ່ຫັ້ນ ດູດສົບນະ. ສົບໄຂ່ໝໍກີວິວ ດູດ ອັນນີ້ກໍໄດ້ ຄູ່ມື້ນີ້ກໍໄດ້ ນັ້ນນະ ແປ້ວນ້ຳລາຍຫາດູດຍ້ອຍໆ ມື ຢູ່ຫັ້ນ ສະບາຍນະ ມືມັນເອງເດ້ ມືມັນຫັ້ນເນາະ. ຫຶ? ເປັນຫຍັງເກາະ? ໄປກິນນ້ຳຕິ ບອກອ້າຍວິວໜ່ອຍແມ່ລູກ ອ້າຍວິວ ອ້າຍວິວ ອີຫຼ້າຮອດເຮືອນແລ້ວ ຖາມນ້ອງມັນ ຮອດແລ້ວຕິ? ນ້ອງຮອດແລ້ວໃຊ່ບໍ່ລູກ? ນີ້ກໍພັງເບິ່ງນ້ຳ ມື້ແລງນີ້ ຕອນແລງມື້ອື່ນ ຖ້າວ່າມັນຫາຍໃຈໄດ້ປົກກະຕິແລ້ວ ເພິ່ນຊິຖອດສາຍອອກຊີເຈນໃຫ້. ມືດແລ້ວ. ຄ່ຳແລ້ວຢູ່ບ້ານເຮົາ ຢູ່ພຸ້ນກໍມືດແລ້ວ ໂຕໃຕ້ໄຟຊື່ໆ. ໂອ້ ມັນຫັນແລ້ວ ມັນເວົ້າໄດ້ແລ້ວເນາະ. ເວົ້າໄດ້ ວານນີ້ກໍເວົ້າໄດ້ ມື້ນີ້ກິນເຂົ້າແລ້ວ ເພິ່ນວ່າມາໄອຫັ້ນ. ມັນມີແນວພິດໄອເດີ ລະວັງໄດ໋ໂຕກິນນີ້. ພໍ່ມັນຊື້ນົມຈືດມາໃຫ້ນະ ກິນນົມຈືດແລ້ວເພິ່ນວ່າໄອ. ໄຄກວ່ານົມອັນແລັກຕາຊອຍ ແລັກຕາຊອຍມັນຖົ່ວເຫຼືອງ ມັນພິດໄອ. ກິນນົມມັນ ກິນໂອວັນຕິນ ລົດບໍ່ໄດ້ໄອເດ້ ກິນໂອວັນຕິນສອງມື້ແລ້ວບໍ່ໄດ້ໄອເດ້. ເຮົາກໍກິນໂອວັນຕິນແລ້ວແຫຼະໄອ. ເອົາ ສູ້ເດີອ້າຍວິວ ບອກອ້າຍແດ່ ສູ້ເດີອ້າຍວິວ. ອ້າຍກິນໝົດແພັກໜຶ່ງລະ. ວ້າວ ເກັ່ງແທ້ເນາະລູກ. ກິນ ກິນເຂົ້າກໍໄດ້ບັກຫຼາຍເມື່ອກີ້ ຄວາມແລງນີ້ເນາະ. ມັນກະຖ່າຍຢູ່ບໍ່? ແມ່ ມັນ ເອົານີ້ ຖ່າຍວານນີ້ລະ ວານນີ້ກໍບໍ່ຊື່ນັ້ນ ເພິ່ນແຍ່ຮູດັງ ເພິ່ນດູດຈົມູກໃຫ້ ຂີ້ແຕກໃສ່ສົ້ງ. ຖ່າຍຢູ່ກໍດີແລ້ວຊະ. ນະ ອ້າຍວິວນະ ຍ່ຽວນະ ຍ່ຽວ ອ້າຍວິວ ເບິ່ງເດີ ຍ່ຽວນະ ເຮົາໃຫ້ເບິ່ງ ຈະເບິ່ງຍ່ຽວເດີ ເພາະວ່າເຮົາມາຮອດລະ ເດີ ຍ່ຽວນະ ຍ່ຽວຄືເປັນສີນີ້ນີ້ ບໍ່ຈັກ ເປັນເຊົ້ານີ້ລະ ສີຫຍັງອັນນີ້ ສີແດງຕິ ມັນຈະອອກເລືອດນະ ມັນຈະເປັນເລືອດ ວ່າດອກ ຍ່ຽວເທື່ອດຽວ ຍ່ຽວເທື່ອດຽວດອກແດງນັ້ນກໍໄດ້ ແລ້ວມັນກໍຢ່າເລີຍບັດນີ້ ແລ້ວມັນກໍຍ່ຽວປົກກະຕິເຫຼືອງຫັ້ນເດ້ ມາຖອກປົນກັນ ມັນເປັນແບບນີ້ ຍ່ຽວເຫຼືອງແຫຼະ ຍ່ຽວເຫຼືອງປົກກະຕິລະ ສູ້ໆ ຢາກເວົ້າກັບຍ່າຊະບໍ? ຫື? ຍ່າລາວນອນເບິ່ງໜັງ ຢາກໂທຫາຍ່າຊະບໍ? ແມ່ ຍ່ານອນເບິ່ງໜັງຢູ່ບໍ? ລາວເບິ່ງໜັງໃນໂທລະສັບລາວແຫຼະ ໂທຫາລາວໂລດແຫຼະ ນີ້ຊິເວົ້ານຳຍ່າຕິ ເນາະ ໂອເຄ ໂອເຄເນາະ ເອົາ ບາຍບາຍ ໂທຫາຍ່າກ່ອນ ບາຍບາຍນ້ອງແມ່ລູກ ບາຍບາຍນ້ອງແມ່ ພີ່ນ້ອງ ເຮົາກະໄດ້ໂທຫານ້ອງວິວເປັນທີ່ຮຽບຮ້ອຍແລ້ວ ຄຸຍກັບເພິ່ນແລ້ວເນາະ ກະເພິ່ນກະເວົ້າໄດ້ແດ່ແລ້ວພີ່ນ້ອງ ແຕ່ວ່າຍັງບໍ່ໄດ້ຖອດສາຍອອກຊີເຈນອອກຈາກຫູດັງເພິ່ນພີ່ນ້ອງ ກະຖືວ່າຈາກທ່າທາງເພິ່ນກະຄືຊິຫັນເຕີບແດ່ແລ້ວ ຢາກນັ້ນຢາກນີ້ແລ້ວເນາະ ແຕ່ວ່າຍັງຢູ່ໃນລະບົບການດູແລຂອງໝໍ ເພິ່ນຍັງດູແລຢ່າງໃກ້ຊິດຢູ່ ແຕ່ວ່າມື້ນີ້ເປັນວັນເສົາ ວັນອາທິດ ມາອື່ນໝໍໃຫຍ່ກໍອາດຊິບໍ່ໄດ້ເຂົ້າໄປ ມີແຕ່ພະຍາບານເພິ່ນນະເນາະ ຂໍຂອບຄຸນຂອບຄຸນຫຼາຍໆເດີ ທ່ານໝໍ ຫຼືວ່າທ່ານພະຍາບານ ທີ່ດູແລນ້ອງວິວໃຫ້ສຸຂະພາບແຂງແຮງຂຶ້ນໄດ້ສ່ຳນີ້ພີ່ນ້ອງ ຮູ້ສຶກດີໃຈທີ່ເຫັນໄດ້ສ່ຳນີ້ ກໍສູ້ຫັ້ນແລ້ວພີ່ນ້ອງເອີຍ ລາຄາສ່ຳໃດກໍໄດ້ ໂຮງໝໍເພິ່ນກໍທຳຕາມໜ້າທີ່ເພິ່ນເນາະ ກໍເຮົາກໍດີໃຈທີ່ເພິ່ນເອົາໃຈໃສ່ ຂໍພຽງແຕ່ຫຼານເຮົາລອດ ເວົ້າງ່າຍໆຊະ ເພາະວ່າຫຼານເຮົາກໍບໍ່ລອດຜູ້ໜຶ່ງແລ້ວ ຍ້ອນບໍ່ໄດ້ໄປປົວຝັ່ງໄທພີ່ນ້ອງເອີຍ ຫຼືວ່າເພິ່ນເປັນອາການແຮງກໍບໍ່ຮູ້ເນາະ ຢູ່ລາວເຮົາກໍບໍ່ແມ່ນດອກວ່າໝໍບໍ່ເກັ່ງນະ ມື້ນັ້ນນະ ເຮົາວ່າຊິເອົາຂ້າມໄທຫັ້ນລະ ແຕ່ວ່າມານອນເຮືອນຄືນໜຶ່ງກ່ອນວ່າ ມາແລ້ວບໍ່ຮອດເຮືອນຊ້ຳ ບໍ່ຮອດຄືນຊ້ຳຊີ້ ມາຮອດ 2-3 ທຸ່ມກໍໄປເລີຍພຸ້ນນະ ໂອ້ຍ ເສຍໃຈແຮງແລ້ວວ່າ ລົງມານ້ອງວິວອີກ ພັດແຮງເປັນໃສ່ບາດນີ້ ເຮົາຕົກໃຈແຮງ ເຮົາກໍເລີຍເອົາຂ້າມມຸກໄປເລີຍ ແຕ່ວ່າຫັ້ນກໍຍັງເກືອບບໍ່ທັນພີ່ນ້ອງເອີຍ ດີແຕ່ຍັງມີລົດບ່າວສິດ ເພິ່ນກໍຂໍຂອບອົກຂອບໃຈເພິ່ນຫຼາຍໆນະ ທີ່ເພິ່ນເຕັ້ນເພິ່ນແລ່ນໃຫ້ ເພິ່ນກໍບໍ່ໄດ້ຄິດຫຍັງພີ່ນ້ອງເອີຍ ຄ່າເຫື່ອຄ່າແຮງ ຄ່າລົດຄ່າລາງກໍບໍ່ໄດ້ມີໃຫ້ເພິ່ນ ເຕີມແຕ່ນ້ຳມັນໃຫ້ເພິ່ນກໍພໍ ເພິ່ນວ່າ ເອົາສ່ຳນັ້ນ ເພິ່ນກໍຊ່ອຍໄດ້ສ່ຳນັ້ນແຫຼະເນາະ ກໍຖືວ່າເປັນໃຈເພິ່ນກໍຊ່ອຍໝູ່ຄູ່ ຫຼືວ່າຊ່ອຍເພື່ອນມະນຸດນຳກັນເລີຍ ຂອບໃຈອີ່ຫຼີເນາະ ບ່າວວຽງໄຊກັບບ່າວສິດເນາະ ໃຈເພິ່ນສອງທ່ານເຕັ້ນແລ່ນ ຈົນຫຼານເຮົາມີຊີວິດມາແຂງແຮງນີ້ ແຕ່ວ່າກະຍັງຟັງອາການເບິ່ງກ່ອນເດີພີ່ນ້ອງ ຕິດຕາມອາການໄປເລື້ອຍໆ ພີ່ນ້ອງເອີຍ ເບິ່ງນຳກັນວ່າຊິເປັນແນວໃດກະເນາະ. ບ່າວບັດກະບໍ່ມີຫຍັງຫຼາຍ ຊິໄດ້ຈົບຄລິບສ່ຳນີ້ລະ ບ່າວບັດກະເມື່ອຍລ້າ ຊິຫາອາບນ້ຳມາພັກຜ່ອນກ່ອນພີ່ນ້ອງ ເມື່ອຍແຮງຕອນນີ້. ໂອເຄ ບາຍບາຍ.